ຈັກແມັດເຈົ້າວ່າໃຫ້ທາຍເອົາ? ແມ່ນ 4 ແມັດເນາະ. ເຈົ້າວ່າ 4 ແມັດບໍ່? ເອົາລອງເບິ່ງ ບໍ່ມີປາຍເນາະ. 4 ແມັດກັບ 2 ເຊັນ 4 ແມັດ ຕີໄປ 4 ແມັດຊະ. ໜ້າກໍຊິບໍ່ສ່ຳກັນອີກຕິ. 18 ໜ້ານ້ອຍໜ້າໃຫຍ່. ແມ່ນຄວາມລາວອີ່ຫຼີ 17 ປາຍ. 17 18. ຕົວນ້ອຍຕົວໃຫຍ່ນີ້. 16 ກໍມີນີ້. 17 ເນາະ ອັນນີ້ເດ້ 17 ສ່ຳກັນ. ແມ່ນ. ໂອ້ ງາມໆໆໆ. ແຕ່ວ່າເຮືອນນ້ອງເດີມນະກະໄຄກວ່າເຮືອນນ້ອງເດີມຫຼາຍເທົ່າອັນນີ້ເນາະ. ເຮືອນນ້ອງເດີມມັນເປັນດິນເດ້ພີ່ນ້ອງເອີຍ ບໍ່ປັບກໍໄດ້ດອກ ແຕ່ຊິຄ້ອຍກໍຄ້ອຍຢູ່ພຸ້ນ. ຖ້າວ່າຢາກໃຫ້ດີນະ ຖົມເອົາ. ເອີ ເອົາດິນມາຖົມເອົາເນາະ ເພາະເຮົາບໍ່ມີຮອດດິນຊິປັບແຫຼະ. ມັນບໍ່ມີຮອດດິນເດ້. ເອີ ແຕ່ວ່າຖາມວ່າມັນມີ ບໍ່ມີ ມີບັນຫາ ມັນກໍບໍ່ມີດອກພີ່ນ້ອງ ມັນຄ້ອຍແຕ່ຢູ່ລຸ່ມພຸ້ນ. ໂອ້ ໜ້ອຍດຽວໜຶ່ງອັນນີ້ ຊິໄປແລ້ວ. ມັນຊິຮອດປີນີ້ບໍ່? ດິນມັນທັນໄດ້ບວມຢູ່ນີ້. ຮາກໄປແລ້ວນີ້. ອ້າວ ພີ່ນ້ອງເອີຍ ສະບາຍດີເດີພີ່ນ້ອງເນາະ ສະບາຍດີພີ່ນ້ອງ ສະບາຍດີ ແລະ ສະຫວັດດີ ຍາມບັນຍາກາດຕອນສີແລງໆເນາະ. ພໍດີຕອນນີ້ກະບ່າວລີມາຮອດເຮືອນນ້ອງພອນຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ພາກັນມາແຕ່ເມືອງຫຍັງເຮົາໄປ ອາດສະພອນເນາະ ມາແຕ່ເມືອງອາດສະພອນ ກໍພາກັນມາຊ່ອຍກັນດັນເຂດນ້ອງເພິ່ນອີກພີ່ນ້ອງເອີຍ ອີກມື້ໜຶ່ງເນາະ ອີກວັນໜຶ່ງ ກໍຄືບ່າວລີໄດ້ແຈ້ງໄປຫັ້ນແຫຼະ ເພາະວ່າຕອນນີ້ບ່າວລີກຳລັງກັບທີມງານກຳລັງຊິເຮັດເຮືອນເຮັດຊານໃຫ້ນ້ອງເພິ່ນພີ່ນ້ອງເອີຍເນາະ. ບ່າວລີມື້ວານນີ້ກໍບ່າວລີໄດ້ແຈ້ງຂ່າວດີໄປເນາະ ມື້ນີ້ກໍເຂົ້າມາຫານ້ອງເພິ່ນອີກມື້ໜຶ່ງພີ່ນ້ອງເອີຍ ເຂົ້າມາສາມໜຸ່ມ ຊຸ່ມໃຈຄືເກົ່າເນາະ. ມາ ບໍ່ແລ້ວກໍບ່າວລີມາເບິ່ງຕະລັບເມດເຈົ້າຖືມາບໍ່? ຖືມາຢູ່. ຮະ? ຖືມາ ຢູ່ໃສ? ໂອເຄ ເພາະວ່າຈະເບຣກກັນກໍໄດ້ ທຳມະດາເນາະ ບໍ່ຍາວນີ້ ພົກຄົນຕະລັບເມດ ໂອ້ 25 ບາດ 25 ພັນບໍ່? ເອີ 25 ບີຕິ ບາດເດ້ ບີ ຫຍໍ້ມາຈັກບາດ? ບ່າວລີຊິມາເບິ່ງເສົານ້ອງເພິ່ນກ່ອນວ່າຈັກແມັດແທ້ ເວົ້າມື້ນີ້ກໍໄດ້ແຕ່ເວົ້າຊື່ໆ. ໂອ້ ກິ່ນລາເວັນເດີບໍ່ຕູນມາລະ. ຈັກແມັດເຈົ້າວ່າໃຫ້ທາຍເອົາ? ນີ້ບໍ່? 4 ແມັດ 5 ໄປ. ຮະ? 4 ແມັດ 5 ບໍ່? ຕູ້ວ່າຈັກແມັດເສົານີ້? ເຈົ້າວ່າຈັກແມັດເສົານີ້? ເສົານີ້ບໍ່ແມ່ນ 4 ແມັດບໍ່? ເຈົ້າວ່າ 4 ແມັດບໍ່? ເອົາລອງເບິ່ງ ບໍ່ມີປາຍເນາະ. 4 ແມັດກັບ 2 ເຊັນ 4 ແມັດ ຕີໄປ 4 ແມັດຊະ. ໂອ້ ແມ່ນດີຕູ້ນີ້ ໂອ້ ສ່ຳກັນເບິດເລີຍຕິເນາະ ເສົານ້ອງເພິ່ນນີ້ເນາະ. ສ່ຳກັນເບິດເລີຍພີ່ນ້ອງ. ໜ້າກໍຊິບໍ່ສ່ຳກັນອີກຕິ. 18 ໜ້ານ້ອຍໜ້າໃຫຍ່. 18. ແມ່ນຄວາມລາວອີ່ຫຼີ 17 ປາຍ. 17 18. ຕົວນ້ອຍຕົວໃຫຍ່ນີ້. 16 ກໍມີນີ້. 17. ເອົ້າ ມ່ວງອີກແລ້ວ ໜ້າ 19. ຂອບໃຈຫຼາຍໆຕູ້ ໂອ້ ລາວເອົາມາໃຫ້ຕະຫຼອດ. ເອົາມ່ວງໄວ້ຄູ່ມື້ລາວກໍໄດ້ ຈະໄປເອົາມາແຕ່ໃສກໍດອກເດຍແທ້. ໂອ້ ຢູ່ສວນນີ້ ໃຈເດີ. ໂອ້ ສວນເຈົ້າເອງບໍ່? ຢາກຢູ່ນະ. ນີ້ 18 ແລ້ວແຕ່ບໍ່ຍາວເວີຍ ແລ້ວແຕ່ວ່າໜ້າ ແລ້ວແຕ່ນ້ອຍໃຫຍ່ເນາະ. ອັນນີ້ເດ້ 17 ສ່ຳກັນ ແມ່ນ 17 ຕີໄປ 17 ຊະ ຖ້ວນໆເລີຍ. ເອີ ແຕ່ວ່າເສົາງາມພີ່ນ້ອງ ໃຫຍ່ລຶງຕຶງຢູ່. ມາເບິ່ງການຕຽມຄວາມພ້ອມເນາະ ຕອນຊິເຮັດເຮືອນເບິ່ງກ່ອນ. ໂອ້ ງາມໆໆໆ ງາມບໍ່? ງາມເບິດເທົ່ານີ້ເຈົ້ານະ. ງາມກວ່ານີ້ກະຕາດິນພຸ້ນແລ້ວ. ຍັງບໍ່ມີມອດມີຫຍັງດອກເນາະ. ມາເຊັກເບິ່ງກ່ອນພີ່ນ້ອງ ເພາະວ່າກ່ອນຊິເຮັດເຮືອນນີ້ ໂອ້ຍ ສັ່ງໄມ້ມາຄົບແລ້ວພັດບໍ່ມີເສົາບໍ່ ນີ້ເປັນພໍແຮງອີກເດ້ນີ້ເນາະ ຖືວ່າຍັງໄດ້ເບິດຢູ່. ເບິ່ງນີ້ກໍໄດ້ ໂຕ ໄມ້ຫຍັງນີ້ບໍ່ຍາວ? ບໍ່ຄ່ອຍແນ່ໃຈເລີຍ. ໄມ້ຫຍັງເຈົ້າວະ? ຖືວ່າສວຍມາກເລີຍ ເສົາເຮືອນນ້ອງເພິ່ນ. ໂອ້ ແຕ່ວ່າບໍ່ແມ່ນໄມ້ແດງ. ເອີ ບໍ່ແມ່ນໄມ້ແດງເນາະ ແຕ່ໄມ້ຫຍັງກະຢ່າ ແຕ່ວ່າງາມ ແຂງ ອັນນີ້ເບິ່ງຊົງນີ້ ໄມ້ຫຍັງນີ້ນະ? ບໍ່ຮູ້ຊ້ຳ. ເຮັດຫຍັງລະ? ໜຶ້ງເຂົ້າ ໜຶ້ງເຂົ້າ. ໂດຍ ຢູ່ດຳນາລາວະ ໂຢ ໂຢ ອ້າຍໂຕໄດ້ໃສ່ ໃຜຊິໃສ່? ລາວໄດ້ໃສ່ເຈົ້າ. ສະບາຍດີນ້ອງ ສະບາຍດີ FC ນີ້. ສະບາຍດີ. ເປັນຈັ່ງໃດຕີນຕານເຮົານະ ໃສ່ເກີບແລ້ວບໍ່? ໂອ້ ແຫ້ງແລ້ວບັດນີ້ເນາະ. ເບິ່ງຫາ ໂອ້ຍ ອະນາໄມແດ່ເດີບັດນີ້ ຄືວ່າຊິອະນາໄມຈັ່ງໃດເນາະ. ເອົາແຟັບໃສ່ແລ້ວຖູຕີນແດ່ບັດນີ້. ດຽວນ້ອງເພິ່ນກຳລັງໜຶ້ງເຂົ້າ ພໍດີແລ້ວ ຈັກໜ້ອຍເນາະ. ມາ ໄດ້ຫຍັງກິນແລງ ມື້ແລງ? ບໍ່ມີ. ຮະ? ໄຫວ ເບິດແຫຼະ. ມີມາບໍ່ມີບໍ່? ມີໄຂ່. ມີໄຂ່. ມີແຕ່ໄຂ່ຊື່ໆ. ມີເບິດແລ້ວບໍ່ມີ? ຍັງ. ຄືວ່າບໍ່ມີແນວກິນຊະ? ໃຈດີຕູນເນາະ. ເວົ້າງ່າຍໆ ເວົ້າງ່າຍໆ ເປັນປູເປັນປານີ້ມັນບໍ່ມີບໍ່ລະ? ໂດຍ. ມີແຕ່ເປັນໝີ່ເປັນໄຂ່ຊື່ໆ. ໂດຍ. ພີ່ນ້ອງ ໂອ້ ມື້ໃດມັນຊິສຸກນີ້ອ້າຍວະ? ດົນ ຕ້ອງຫາແນວຂັງອັນນີ້ ຫາແນວຕີຂັງໄວ້. ນີ້ ເມັດໜຶ່ງ. ເອົາມາເລີຍ ປະມານເຄິ່ງວາເນາະ. ເຈົ້າສູງເທົ່າໃດ? ແປດ ແມັດ 8 ເອົາແທກຂ້ອຍເບິ່ງດູ. ເພິ່ນວ່າແທກໂລງສົບໄປ. ໂອ້ ບໍ່ເອົາຊະ. ຊິເປັນຫຍັງ? ຮະ? ເຈົ້າບໍ່ໄດ້ຖືຄຳໂບລານເພິ່ນເວົ້າແມ່ນຕິ? ໂຢ ເຈົ້າລະເກົ່າ ເຈົ້າກໍວ່າບໍ່ໄດ້ ບໍ່ກ່ຽວ ເຈົ້າເວົ້າລະເກົ່າ. ເອີ ກໍບໍ່ໄດ້ກ່ຽວດອກ ໝູ່ເວົ້າມັນຄືຢ້ານຢູ່ເດ້ຂ້ອຍກໍນະ. ໃຫ້ຂ້ອຍຢຽບໄວ້ບໍ່? ເອີ ຢຽບໄວ້ເຖາະ. ເປັນຫຍັງ? ເຈົ້າບໍ່? ຢູ່ລາວໆ ແມັດ 56 ໃສ? ອ້າວ ນີ້ ບໍ່? ເອີ ເບິ່ງ ກະສູງຢູ່ ແມັດ 7 ພຸ້ນ. ຮະ ແມັດ 7 ບໍ່? ແມັດ 7 ລະວ່າແດງໆນີ້ ມັນກາຍແລ້ວນະ. ອັນແມັດ 7 ເອົາມັນ 7 7 ແມັດ 7 ຢູ່ ເວົ້າແມັດ 5 ແມັດ 65 ຊັ້ນນະ. ເອີຍ ເວົ້າລະເວົ້າແມັດ 5 ແມັດ 65 ອັນໃດກໍໄດ້ ມັນແມັດ ເອີ ແມັດ 68 67 ເຈົ້ານະ. ເອີ ບໍ່ຮອດຈັບ. ໂອ້ຍ ມັນຖົມເຈົ້າຂຶ້ນຊື່ 60 ປາຍ 65 ຊະ ມາດຕະຖານເນາະ ມາດຕະຖານໄທ ເຄີຍ ໄທລາວ. ໂອ້ ວ່າຂ້ອຍຜູ້ໜຶ່ງແຫຼະ. ໂອ້ ຄົນກຸບ ໂອ້ຍ ນາງເອີຍ ໃສ່ເກີບໄດ້ແລ້ວເນາະ ຂອງເຈົ້າເນາະ. ໂອເຄແລ້ວລະວ່າ ການເຈັບການປວດກໍມັນບັນເທົາລົງແດ່ແລ້ວລະວ່າ. ໜ້າສົດໃສຂຶ້ນໄດ໋ນີ້ເນາະ. ໂດຍ ແມ່ນລະວ່າ. ແມ່ນໆ ມື້ຊຸມອ້າຍມາແຕ່ທຳອິດນະ ຄືວ່າໜ້າກໍມີແຕ່ສິວແຕ່ຝ້າ. ໜ້າສົດບໍ່ນ້ອງ? ໄວ້ທາຫຍັງຢູ່ບໍ່? ທາພອນ ທາພອນ ພອນ ທາພອນ ໂຢ ໂຢ ພີ່ນ້ອງເອີຍ ເອີ ປ້ອນມາມື້ນັ້ນນ້ອງເພິ່ນມົມເມົາເດ້ ມາມື້ນີ້ຖືວ່າ ໂອ້ ໜ້າຕາດີຂຶ້ນ ສົດໃສຂຶ້ນ. ໂຢ ພີ່ນ້ອງ ໝົດຫຼາຍແທ້ນີ້ເຮີ້ຍ. ໂອ້ຍ ມາແຕ່ໃສອັນນີ້? ຕາຍຈັກໜ່ອຍມັນຮ້ອນນີ້ ຂ້ອຍເຫັນສັດສິ່ງບໍ່ໄດ້ແລ້ວ ຂ້ອຍກະບາບມັນ. ຍັງອີກຕູ້ ເອົາໃຫ້ເຮົາອີກ ບໍ່ໄດ້ແມ່ນເຮົາແບບວ່າເກງໃຈຫັ້ນນະ ຢູ່ໆລາວກໍກອຍມາໃຫ້. ອ້າວ ໄດ້ຢາກໃຫ້ໝູ່ກໍບໍ່ມີແນວຈັບ. ແຊບເລີຍ ພີ່ນ້ອງເນາະ. ໃຈດີອີ່ຫຼີລໍອັນນີ້. ໃສ່ບັກພິກຫຼາຍມື້ນະມັນເຜັດ. ເອົາເງິນຢູ່ບໍ່ນີ້ນະ? ບໍ່. ນ້ຳໃຈເນາະ. ນີ້ແຫຼະເພິ່ນວ່າ ຂອບໃຈຫຼາຍໆເດີ. ດຽວມື້ອື່ນຊື້ລາບຊີ້ນມາຝາກ. ຮັບປາກໄດ໋. ເວົ້າແລ້ວໄດ໋ ສັດຈະຄືສັດຈະ. ເອົາລາບຊີ້ນ. ກໍນັ້ນແຫຼະ ຊື້ມາ. ຢູ່ເຮືອນບໍ່ໂຕ້ ມື້ນັ້ນ ຊື້ລາບຊີ້ນມາຝາກ. ໄປຊິຊື້ຊີ້ນ ລາບຊີ້ນມາຝາກນີ້ນະ. ບໍ່ ເຮົາກໍຢາກຊື້ທູບບາດນີ້. ໂອ້ ໂອເຄ ໂອເຄ ແມ່. ໂອເຄ ຊື້ມາຝາກລາວ ລາວຢາກໄດ້ທູບ. ຊື້ທູບ. ຄົນມັກນ້ອຍສັນໂດດໄດ໋ຍາຍລາວ ຄົນປະຕິບັດທຳ. ຄົນປະຕິບັດທຳເດ້ເນາະ. ຄັກເລີຍເນາະ. ຈູດທູບ. ແມ່ເຖົ້າບໍ່ຍາວຢູ່ເຮືອນ. ຄົນຖືສິນຖືທຳເນາະ ກໍໂອເຄແຫຼະ ຍິນດີນຳແບບນັ້ນກໍໄດ້. ຄືກັນ ສັດສິ່ງ ບາສິ່ງຫຍັງລາວກໍຄືກັນກັບເຈົ້າແຫຼະ. ສັດສາວາສິ່ງນີ້ບໍ່ຂ້າເນາະ. ລູກເຂີຍເດ້ ໂຢ. ສັດນ້ອຍເນາະ ຕົວໃຫຍ່ເຂົາກໍບໍ່ເຮັດຄືກັນ ພວກໄກ່ພວກກາເຂົາກໍບໍ່ເຮັດເນາະ. ຖ້າເປັນມົດແມງຊິໂຍກ ມັນກັດຂ້ອຍໃສ່ຕັບແລ້ວຂ້ອຍ. ໂຢ. ປວກປຽກຊິ. ກະດີ ປະຕິບັດໄດ້ກະຊື່ນຊົມເນາະ. ຄ່ອຍໆລົດ ຄ່ອຍໆເລີກໄປຫັ້ນແຫຼະ ບໍ່ຍາວເອີຍ. ດຽວມັນກະເປັນໄປເອງມັນແຫຼະເນາະ. ຄືເນາະ. ໂອ້ ພີ່ນ້ອງ ສີມືນ້ອງພອນເຮົາ ຄວັນກຸ້ມລາວເຮັດ ກວດຂີ້ເຫຍື້ອຢູ່ທາງໃດ. ເພິ່ນອະນາໄມເດີ່ນເພິ່ນວ່າຊັ້ນ. ຄັກໆໆ ຊິໄດ້ເນາະ ສະອາດ ສຸຂະອະນາໄມ ພີ່ນ້ອງເອີຍ. ຄັກໆໆຫຼາຍ ພີ່ນ້ອງເອີຍ. ລົມມາແຮງກະສັງກະສີລາວເພື່ອນວະເພື່ອນວະຢູ່ທາງນີ້ກໍໄດ້. ເນາະ ກຸກຜ້າກຸກຫຍັງນີ້ກໍເພິ່ນຢູ່ ພີ່ນ້ອງ ອັນຕະລາຍຢູ່ເດ້ເນາະ. ແຕ່ວ່າດີແຕ່ມັນໂນ້ມລົງທາງນັ້ນ ໂນ້ມລົງທາງໃຕ້ພຸ້ນເນາະ ແຕ່ວ່າມັນກໍສູງນະພີ່ນ້ອງ ລະດັບໜຶ່ງເນາະ. ໂທ້ ລະວັງແດ່ຫຼາຍ ສອຍມັນສອຍໄປກ່ອນນະຮະ. ໂຢ ໝາກໍຫຼາຍຊ້ຳ. ພີ່ນ້ອງເອີຍ ອາຫານແລງບໍ່? ໂຢ ຊີ້ນບໍ່ຕູນນະ ເບິ່ງນີ້ ເບິ່ງຊົງນີ້. ອໍ ພາຍຸເຂົ້າແລ້ວບາດນີ້. ໂອ້ ເສຍໄປ ຜູ້ເຮັດຈຳເສດບາດ. ບໍ່ໄປດອກ ເຫັນວ່າກັນໄດ໋ ໂຢ. ໂອ້ຍ ເມື່ອຍນຳ ເມື່ອຍນຳໂຢນີ້ເດ້. ສະບາຍດີເດີຫຼ້າເດີ ສະບາຍດີຍາມແລງເນາະ. ໂທ້ ປີ້ງຊີ້ນ. ພີ່ນ້ອງເອີຍ ຄວັນກຸ້ມໆ ບາດນີ້ ຈັກທັງໜ້າທັງຫຼັງ ພີ່ນ້ອງເອີຍ. ສີມືນ້ອງຫຼ້າເພິ່ນ. ດີແລ້ວ ອະນາໄມ ອະນາໄມເນາະ. ເຮືອນຊານຊິໄດ້ສະອາດສະອ້ານ ຊິໄດ້ປາສຈາກໂລກໄພໄຂ້ເຈັບ. ເວົ້າໄປທາງນັ້ນກໍໄດ້. ບໍ່ລີໄປແທກເບິ່ງເສົານ້ອງຫຼ້າເພິ່ນ ກໍຖືວ່າໂອເຄ ປະມານ 4 ແມັດຖ້ວນໆຊະ ໄລ່ໄປພີ່ນ້ອງເອີຍ. ຖືວ່າງາມຢູ່ ເສົາກໍໄດ້ ຍັງບໍ່ໄດ້ເຫິງປານໃດເນາະ ເສົາເຈົ້າກໍເນາະ. ໂດຍ. ປະມານຈັກເດືອນ ຈັກມື້ ຈັກວັນ? ນ້ອງບໍ່ຈື່. ບໍ່ຈື່. ໂດຍ ຖາມແມ່. ແຕ່ວ່າບໍ່ເຫິງເນາະ ເບິ່ງໄມ້ຍັງດິບໆຢູ່ເດ້ ພີ່ນ້ອງເອີຍ ຖືວ່າໂອເຄຢູ່. ກິນເຂົ້າແລ້ວບໍ່? ກິນເຂົ້າກັບຫຍັງ? ມື້ເຊົ້າກິນເຂົ້າກັບຫຍັງ? ກິນແກງໜໍ່ໄມ້. ກິນແກງໜໍ່ໄມ້. ໂດຍ. ໂອ້ ຢາກຊິມສີມືເຈົ້າເດ້ ມັນຊິເປັນຈັ່ງໃດເດ້ເນາະ. ອ້າຍບໍ່ໄດ້ມາຕອນສວຍ. ມັນເບິດແລ້ວຊະບໍ່? ໂດຍ. ບໍ່ ຊິກິນເບິດຄັກເບິດແນ່ ບໍ່ໄດ້ຫຼາຍປານໃດຊະ ອັນນີ້ຜັກຫວານນີ້ ໄດ້ໜ້ອຍດຽວ. ໄດ້ໜ້ອຍດຽວໜຶ່ງ. ໂດຍ. ໄປຫາມື້ນີ້ເລີຍບໍ່? ແກງມື້ນີ້ເລີຍບໍ່? ໂດຍ. ໂອ້ ແບບ ເອື້ອຍຜູ້ມາແຕ່ນາບໍ່ຍັງບໍ່ທັນເມືອ. ເອື້ອຍຜູ້ມາແຕ່ນາບໍ່ລາວກໍບໍ່ທັນເມືອຢູ່. ໂດຍ. ກິນນຳກັນຫຼາຍຄົນເນາະ. ໂດຍ. ໂອ້ ມັນກໍແຊບເທົ່ານັ້ນແລ້ວພີ່ນ້ອງເອີຍ. ໂອ້ ຕຳມາແລ້ວ ທາງນີ້ກໍໄດ້. ມາແວະຫານ້ອງເພິ່ນຊ່ວງແລງ ພີ່ນ້ອງເອີຍ ທາງບ່າວລີກໍໄດ້ເນາະ ມາຢ້ຽມຢາມຖາມຂ່າວນ້ອງເພິ່ນກ່ອນຊິກັບບ້ານ. ມາແຕ່ເມືອງອາດສະພອນ ກໍເລີຍຂຶ້ນມາພີ້. ມາກໍຢູ່ເຮືອນຈົບດີຢູ່. ເປັນຈັ່ງໃດທ້ອງໄສ້ເຮົາ ໂອເຄຢູ່ແຕ່ວ່າ ໂອເຄຢູ່ເນາະ? ໂດຍ. ທຳມະດາຢູ່ເນາະ? ໂດຍ. ອີຫຍັງລະ ອາບນ້ຳຢູ່ຫັ້ນເລີຍບໍ່ນະ ໝໍຫຳນະ? ໂດຍ. ຄັກແລ້ວ ອາບນ້ຳຢູ່ນ້ຳກັອກຫັ້ນເລີຍ. ເປັນຈັ່ງໃດເລື່ອງເຮືອນເລື່ອງຊານ ຄືຄວາມຄືບໜ້າເຮົາເປັນຈັ່ງໃດ ໄດ້ຖາມຊ່າງ ຖາມພໍ່ ຖາມນີ້ເຈົ້າຢູ່ບໍ່? ພໍ່ເມື່ອຄືນນີ້ລາວບໍ່ໄດ້ມາ. ລາວນອນພຸ້ນເລີຍບໍ່ນະ? ໂດຍ. ໂອ້ ໂອ້ ນອນຢູ່ນາພຸ້ນເລີຍ ຟັງວ່າ. ໂດຍ. ຄັກແລ້ວ. ນອນເຝົ້າໄຮ່ລາວເລີຍນະເນາະ. ໂດຍ. ມື້ນີ້ກໍຊິບໍ່ມາອີກເບິ່ງຊົງ. ບາງທີບໍ່ໄດ້ມາ. ກໍບໍ່ເປັນຫຍັງ ແລ້ວກໍຈັ່ງວ່າກັນກໍໄດ້ ເພາະວ່າງົບເງິນທອງເຮົາກໍມັນຍັງບໍ່ໄດ້ຖ້ວງ ບໍ່ໄດ້ທັນ ຍັງບໍ່ພໍຫັ້ນນະ. ແຕ່ວ່າມັນພໍມັນອັນນີ້ ແລ້ວກໍຈັ່ງອັນນີ້ກັນອີກເທື່ອໜຶ່ງກໍໄດ້ ບໍ່ໃຊ່ບັນຫາດອກ. ຖ້າບໍ່ມີອີ່ຫຼີກໍບໍ່ໄດ້ຊິຫາຖາມເບິ່ງເລື່ອງຊ່າງບໍ່ຍາກປານໃດດອກ ພີ່ນ້ອງເນາະ. ຖືວ່າໂອເຄຢູ່ ບໍ່ໄດ້ຍາກນະ ແຄ່ນຳເງິນທອງພໍ ຢູ່ຈັ່ງມາໄລ່ກັນເບິ່ງວ່າຊິເອົາຈັ່ງໃດ. ບັນຍາກາດລົມໜາວພີ່ນ້ອງເອີຍ ຝົນຄືຊິບໍ່ຕົກແລ້ວແຫຼະ ອາດຊິໂອເຄຢູ່ ແຕ່ວ່າໄປທາງອາດສະພອນພຸ້ນ ຝົນຕົກຈັ່ງໃດ ຫຶມຮັບຫຶມຮັບທາງນັ້ນກໍໄດ້. ແນວໃດມັນຊິສຸກອັນນີ້ເຈົ້າ ລົມແຮງແທ້ໆ ເປັນຈັ່ງໃດ? ດົນ ດົນນະ ມັນເປັນ ຮະ? ດົນ ດົນບໍ່? ໂດຍ. ໂຢ ບໍ່ມີແນວຂັງ ສັງກະສີມາຕອກຂັງນີ້ກໍໄດ້ຢູ່ນີ້ ໂອເຄຢູ່. ມີໃຜເຂົ້າມາຫາຢູ່ບໍ່ມື້ນີ້? ມີແຕ່ອ້າຍນີ້ເນາະ. ໂດຍ. ມາຕອນແລງຈັ່ງໄດ້ມານີ້ກໍໄດ້ ເພາະວ່າມັນໄກ ມັນໄກ ຄົນຊິມາຢ້ຽມມາຢາມກະມັນໄກແຮງເນາະ. ສ່ວນຫຼາຍກໍມີແຕ່ບໍລີນີ້ແຫຼະເຂົ້າມາ ທີມງານກໍເຂົ້າມາຢູ່ ເພາະວ່າຫຼາຍຄົນເພິ່ນກໍຕິດທຸລະຢູ່ ຢູ່ທາງເໜືອແດ່ ຢູ່ໃຕ້ແດ່ ວ່າຕຽງກໍໄດ້. ຕະກີ້ຫັ້ນເຈົ້າປູກຢາບໍ່ນຳຫັ້ນ? ໂດຍ. ປູກຢາ. ໂດຍ. ແລ້ວຮື້ອອກເບິດເລີຍບໍ່ບາດນີ້ຫັ້ນນະ? ໂດຍ. ໂອ້ຍເນາະ. ປູກຢາແມ່ລາວຂຽວໝາກ. ຮະ? ປູກຢາແມ່ລາວຂຽວໝາກ. ບາດນີ້ເພິ່ນຮື້ຖິ້ມ ຮື້ຖິ້ມເຮັດຫຍັງ? ບໍ່ຮູ້. ໃຜເປັນຄົນຮື້? ແມ່ ພ້ອມກັນ. ລາວຢ້ານອັນນີ້ນະ ເບິ່ງຊົງ ຢ້ານແບບວ່າອ້າຍຊິມາເຈາະນ້ຳເຈາະໃນຢູ່ຫັ້ນບໍ່? ໂດຍ. ຮື້ອອກເບິດເລີຍບາດນີ້ ອຸ້ຍ ໂຕ ກ້ຽງກະເຕີດເນາະ. ດຽວໃຫ້ເຈົ້າປີ້ງຊີ້ນກ່ອນ ຊິໃຫ້ພາຍ່າງໄປເບິ່ງຢູ່ຫັ້ນໜ້ອຍໜຶ່ງ ຊິເບິ່ງໝ່ອງຊິຕຽມຕັ້ງເຮືອນຕັ້ງຊານຫັ້ນພີ່ນ້ອງ. ອັນນີ້ເຮືອນນ້ອງຫຼ້າເພິ່ນນີ້ຮັບໜ້າລົມເລີຍເດ້ພີ່ນ້ອງ. ພາຍຸມາແຮງ ມັນບໍ່ເພື່ອນຢຸດໆແທ້ບໍ່ ຖຽງເຈົ້ານີ້? ຢຸດໆ. ເຊແລ້ວເດ້ ບາງເສົານີ້ກະໄປເລີຍ ເສົາກິວຊ້ຳ. ໃຜນອນຢູ່ນີ້ແດ່ ຊ່ຳມື້ຄືນນີ້? ແມ່ ແລ້ວກໍນ້ອງ. ນ້ອງຜູ້ອັນນັ້ນບໍ່ ນ້ອງກໍນອນນີ້ບໍ່ ນ້ອງພອນນະກະ? ໂດຍ. ນອນຢູ່ນີ້? ໂດຍ. ມີແຕ່ເຈົ້ານອນນຳແມ່ຕູ້ພຸ້ນ? ໂດຍ. ຝົນບໍ່ໄດ້ຕົກຕິ? ບໍ່ໄດ້ຕົກ. ໂດຍ. ເພາະທາງບ້ານອ້າຍຝົນຕົກເດ້ ມື້ຄືນນີ້ກະໜັ່ນຫວັ່ນໄຫວເນາະ. ເອົາ ຢາເຫຍົາ ເຫຍົາ ເຫຍົາບາດນີ້. ໂທ້ ເສື້ອອ້າຍໃຫ້ມື້ວານນີ້ເປັນຈັ່ງໃດ ໃຊ້ໄດ້ຢູ່ບໍ່? ໂດຍ. ຮະ? ໃຊ້ໄດ້ ໃຊ້ໄດ້ຈັກໂຕ? ກໍໄດ້ຫຼາຍໂຕຢູ່. ໄດ້ຫຼາຍໂຕ? ໂດຍ. ໃສ່ແລ້ວຊະບໍ່? ໃສ່ ຢູ່ໃນ. ໃນນັ້ນກໍແມ່ນບໍ່ຫະ? ໂດຍ. ເບິ່ງຫາ ເບິ່ງໃຫ້ FC ເບິ່ງດູຫະ. ຊັກແລ້ວບໍ່? ໄດ້ຊັກ. ບໍ່ໄດ້ຊັກ ໃສ່ເລີຍ. ໂອ້ໂຫ ຄັກອີ່ຫຼີນີ້. ກໍຄືວ່າລະເພິ່ນຊັກມາໃຫ້ແລ້ວ ເສື້ອແຕ່ນະຄອນພະນົມພີ່ນ້ອງເອີຍເນາະ. ຕອນບ່າວຕຽງມາໃຫ້ຕອນນັ້ນໄດ້ຈັກໂຕຕອນນັ້ນ? ນ້ອງກໍໄດ້ປະມານສີ່ຫ້າໂຕ ແຂນສັ້ນ. ສີ່ຫ້າໂຕຢູ່. ໂດຍ. ແລ້ວກໍເອື້ອຍມາແລ້ວກໍແບ່ງໃຫ້ລາວແດ່. ແບ່ງໃຫ້ນ້ອງນຳແດ່. ໂດຍ. ອ້າຍຄືບໍ່ຄ່ອຍເຫັນເຈົ້າໃສ່ສິ້ນ. ບໍ່ໄດ້ໃສ່ສິ້ນ ໃສ່ຕອນອາບນ້ຳ. ແບບນ້ອງບໍ່ມີສິ້ນປານໃດ ມີສິ້ນຜືນໜຶ່ງ. ມີສິ້ນຜືນດຽວ? ໂດຍ ເທົ່າແຕ່ຍາມອາບນ້ຳແລ້ວກໍໃສ່ແລ້ວມັນປຽກ. ຍາມອາບນ້ຳແລ້ວຈັ່ງໃສ່ເນາະ. ໂດຍ. ພີ່ນ້ອງ ເບິ່ງ ຂໍອະນຸຍາດ ອັນນັ້ນຄືບັກຫຳເພິ່ນອາບນ້ຳຢູ່ຫັ້ນແຫຼະນະ ເພິ່ນອາບນ້ຳຢູ່ໃນກອກຫັ້ນເລີຍ. ເຈົ້ານີ້ອາບຢູ່ໃນໂອ່ງໃນພຸ້ນບໍ່? ໂດຍ ຫຼືອາບຢູ່ໃສ? ພີ້ກໍໄດ້ ມື້ຄືນນີ້ກໍອາບຢູ່. ອາບຢູ່ໃນກອກນີ້? ໂດຍ. ເຈົ້າຂຽນສີດອາບເອົາເນາະ. ໂດຍ. ທຳມະຊາດເນາະ ແຕ່ວ່າອັນສ່ວນຫຼາຍນີ້ກໍ ອັນຫ້ອງນ້ຳທີ່ອ້າຍອ້ອມໃຫ້ນະ ກໍແມ່ນເຈົ້າໃຊ້ແບບເຮົາຖ່າຍຊື່ໆ. ໂດຍ. ເຈັບທ້ອງແລ້ວເຂົ້າຊື່ໆບໍ່? ໂດຍ. ເຂົ້າຫັ້ນບໍ່ ໃຜກໍໄດ້ດຽວນີ້? ແບບແມ່ຕູ້ລາວກໍຢາກເຂົ້າຢູ່ ແຕ່ກໍຢ້ານແບບຊຸມອ້າຍມາແລ້ວລາວບໍ່ກ້າເຂົ້າ. ໂອ້ຍ ເວົ້າໄປກໍໄດ້ ເຈົ້າເຂົ້າບໍ່ລະ? ໂດຍ. ບໍ່ ກາງຄ່ຳກາງຄືນຫັ້ນນະ. ໂດຍ ເຂົ້າ. ເຂົ້າຫັ້ນເບິດບໍ່? ໂດຍ. ບໍ່ໄດ້ມີໃຜເຂົ້າປ່າລະຕິດຽວນີ້? ໂອ້ ອ້າຍອ້ອມມາໃຫ້ ຊິບໍ່ໄດ້ໃຊ້ສອຍເຈົ້າ. ໂອ້ຍ ບໍ່ວ່າ ກໍຖາມເບິ່ງ ເປັນຈັ່ງໃດ? ບໍ່ຮູ້ຈັກມັນສຸກຫຼືບໍ່ສຸກ. ຮະ? ໄປຖາມແມ່ກໍໄດ້ ມັນສຸກນະ. ເຈົ້າບໍ່ຈັກບໍ່ ມັນສຸກບໍ່ສຸກ? ຍ່າງອີກ ຍັງຢູ່ ຍ່າງອີກຈັກໜ່ອຍ. ໂອ້ຍ ເອົານີ້ກໍໄດ້ ປານບໍ່ເຄີຍຍ່າງຊີ້ນຫຼາຍ ອັນໃດກໍໄດ້. ໂອເຄ ໂອເຄ ລອງເບິ່ງ ຄົນກຸ້ມ ໂອ້ ໂອ້ ຢາດຍາວໆ ໂອ້ ບັນຍາກາດຕອນແລງໆ ລົມ ອາກາດລົມເຢັນໆ ຢູ່ເມືອງພະລານໄຊ ບ້ານນ້ອງພອນເຮົານີ້ແຫຼະ ພີ່ນ້ອງ ກໍພາກັນມາຕິດຕາມເຂດນ້ອງເພິ່ນເນາະ ພີ່ນ້ອງເນາະ. ຕອນແລງໆ ພີ່ນ້ອງເອີຍ ເລື່ອງຂ່າວດີ ເລື່ອງໄມ້ເລື່ອງຕອກ ກະດຽວຈັ່ງວ່າກັນເນາະ. ແລ້ວຈັ່ງຊິຫາມາໃຫ້ນ້ອງເພິ່ນ ແລ້ວຈັ່ງວ່າກັນຕອນນັ້ນ. ໂອ້ ຂຶ້ນເລີຍ ຂຶ້ນເລີຍ ຮ້ອນຕິບັດນີ້. ໂຢ ສຸກແລ້ວ ສຸກແລ້ວບໍ່? ເຫັນມັນໄໝ້ບໍ່ໄດ້ ມັນໄໝ້ເດ້ ເອົາໄປໄວ້ ມັນໄໝ້ກໍໄປໄວ້ກ່ອນ ໄປ. ມາເບິ່ງໝ່ອງທີ່ເຮົາຊິ ຕໍ່ໄປຊິມາຕັ້ງເຮືອນຕັ້ງຊານກ່ອນພີ່ນ້ອງ. ໄດ້ປັບບໍ່ ແຕ່ວ່າໜ້າດິນ ບໍ່ ແລ້ວແຕ່ ເອົາມາຖົມເອົາ. ຄັນຊິ ແຕ່ວ່າເຮືອນນ້ອງເດີມນະກະໄຄກວ່າເຮືອນນ້ອງເດີມຫຼາຍເທົ່າອັນນີ້ເນາະ. ເຮືອນນ້ອງເດີມມັນເປັນດິນເດ້ພີ່ນ້ອງເອີຍ ບໍ່ປັບກໍໄດ້ດອກ ແຕ່ຊິຄ້ອຍກໍຄ້ອຍຢູ່ພຸ້ນ. ຖ້າວ່າຢາກໃຫ້ດີນະ ຖົມເອົາ. ເອີ ເອົາດິນມາຖົມເອົາເນາະ ເພາະເຮົາບໍ່ມີຮອດດິນຊິປັບແຫຼະ. ມັນບໍ່ມີຮອດດິນເດ້. ເອີ ແຕ່ວ່າຖາມວ່າມັນມີ ບໍ່ມີ ມີບັນຫາ ມັນກໍບໍ່ມີດອກພີ່ນ້ອງ ມັນຄ້ອຍແຕ່ຢູ່ລຸ່ມພຸ້ນ. ໄດ້ຢູ່ ລະຫວ່າງນີ້ບໍ່ນ້ອງເຮົາຊິເຮັດເຮືອນນະ ຕ້ອງຖາມແມ່ອີກ. ໂດຍ. ແລ້ວແຕ່ອ້າຍອີກບໍ່? ໂດຍ. ບໍ່ແລ້ວ ເຮືອນຖ້າເຈົ້າຢູ່ວະ ຈະອ້າຍໄປປຸກຢູ່ແຈພຸ້ນ ເຈົ້າຊິໄປຢູ່ບໍ່? ຢູ່ ຢູ່ ແບບຖ້າແມ່ນດິນນ້ອງກໍຢູ່. ດິນເຈົ້າກໍຢູ່. ໂດຍ. ເວົ້າງ່າຍ ແຕ່ຖ້າອ້າຍຖາມແມ່ເຈົ້ານະ ລະຫວ່າງນີ້ມື້ວານ ລະຫວ່າງນີ້ຊິເປັນທ້າຍນະ ຊິເປັນທ້າຍເຮືອນ ຄັນຊິຖັດໄປກໍເປັນຫ້ອງຄົວຫ້ອງຫຍັງຊະ. ຄັນຕໍ່ໄປ ເສົາສຸດທ້າຍຢູ່ນີ້ ແຖວສຸດທ້າຍ ແຖວທີສອງ ແຖວທີສາມ ອາດຈະຢູ່ລະຫວ່າງນີ້ນະ ຫຼືວ່າມ້າງເຮືອນໂຕນີ້ອອກບໍ່? ຊິເອົາເຮືອນມາຢູ່ເຢື້ອງໆແຈພີ້ບໍ່? ກໍແລ້ວ ສຸດແລ້ວແຕ່ເຈົ້າດອກໂຕນີ້. ແຕ່ຕົ້ນລຳໄຍນະຊິເອົາອອກລາວ ຕາມລາວເວົ້າ ແຕ່ວ່າບ່າວລີວ່າບໍ່ເອົາອອກກໍ ມັນອັນຕະລາຍເນາະ. ມັນຊິລົງແລ້ວ ມັນຊິລົງແລ້ວ. ອັນນີ້ນີ້ໃດ ອັນຕະລາຍຕໍ່ເຮືອນຫຼັງນີ້ບໍ່? ມັນຊີວິດປີນີ້ບໍ່ນີ້ນະ? ເອີ ອັນນີ້ນະ ມັນໃບມັນບໍ່ຫຼາຍຊິໄດ້ນີ້. ພີ່ເນາະ ຮາກກໍອອກແລ້ວເນາະນີ້ເນາະ. ບໍ່ ທຳໃບມັນໜັກໆແນ່ລະລົງແລ້ວ. ໂອ້ ໂອ້ ໜ້ອຍດຽວໜຶ່ງອັນນີ້ ຊິໄປແລ້ວ. ມັນຊິລອດປີນີ້ບໍ່? ດິນມັນທັນໄດ້ບວມຢູ່ນີ້. ຮາກໄປແລ້ວນີ້. ຢ່າເດ້. ໄດ້ຢູ່ ໄດ້ຢູ່. ໝາກລຳໄຍ. ບ່າວໄລພາລຸຍເທົ່ານັ້ນແຫຼະ ຄຳບ່າວໄລຢູ່ນີ້. ບ່າວຍາວກໍໄດ້ບໍ່? ຄັນເອນແບບນີ້ງ່າຍບໍ່? ຄັນຕັ້ງລະຢາກຍາກ. ຄັນແບບນີ້ໃຜກໍໄດ້ນະ ເບິ່ງຊົງນີ້ ຈັ່ງໃດມັນກໍລົງພຸ້ນຢູ່ແລ້ວແມ່ນບໍ່? ແຕ່ວ່າແດນນ້ອງນະຄືຮອດພຸ້ນເດີພີ່ນ້ອງເດີ ຕັດໄປພຸ້ນ. ແຕ່ນີ້ຕັດໄປເຮັດປະໂຫຍດໄດ້ຫຼາຍຢູ່ເດ້ນີ້ ເຮັດຖ່ານບໍ່ ເຮັດຫຍັງ. ໄດ້ກິນຈັກປີແລ້ວນີ້ລະ? ເປັນໝາກແລ້ວເດ້ນີ້. ບໍ່ຮູ້ ແບບໝາກລຳໄຍເພິ່ນ. ຮະ ບໍ່ແມ່ນລຳໄຍເຈົ້າບໍ່ຊະ? ບໍ່ແມ່ນ. ເອົ້າ ລຳໄຍໃຜລະບັດນີ້? ຂອງເຮືອນຄົນອື່ນ. ໂດຍ. ໃຫ້ມັນມາປູກ. ໂດຍ. ກິນນຳກັນ. ມັນກໍຈະເອົາລົງໄດ້ຢູ່ບໍ່ລະ? ມັນກໍຕ້ອງໄດ້ທີ່ມັນເດີນເຈົ້າ. ໂດຍ. ໄດ້ແລ້ວເນາະ. ເນາະ ບໍ່ໄດ້ກໍເວນອີກແລ້ວພີ່ນ້ອງ. ຄັນວ່າມັນຕັ້ງຈົບດີກໍຍັງວ່າໄວ້ກິນ. ດິນໂຄ້ງໆນະ ດິນນ້ອງເພິ່ນ ເຈີດໄປຫັ້ນ ເພາະວ່າອັນນັ້ນກໍເປັນທາງເກົ່າ. ຄັນເຮົາຊິມາອະນາໄມນີ້ບໍ່ຍາວເອີຍນີ້ ມື້ໜ້າມື້ໃນມານີ້ ເຫັນບໍ່ ຄືທີ່ນ້ອງສາລີນະ ຕຽມອະນາໄມແລ້ວບັດນີ້ ແລ້ວບັດນີ້ເຮົາຈະ ບັດຕໍ່ໄປລົດເພິ່ນມາສົ່ງໄມ້ສົ່ງຕອກ ແລ້ວມັນກໍຈັ່ງຊິເຂົ້າງ່າຍເຂົ້າດາຍ. ອະນາໄມເດີນນ້ອງເພິ່ນເອງນຳນີ້ແຫຼະນີ້ ໜຶ່ງຕົ້ນ ສອງຕົ້ນ ສາມຕົ້ນພຸ້ນໃດ໋ ເອົາອອກ ສີ່ຕົ້ນນີ້ ຫຼາຍຢູ່. ກົກພ້າວນີ້ຊິບໍ່ມີບັນຫາບໍ່ຕໍ່ໄປ? ບໍ່ມີ. ບໍ່ມີເນາະ. ຄັກຢູ່ ດິນນ້ອງເພິ່ນກະແປະທາງເລີຍ ເໝາະເຈາະຢູ່ ເໝາະສົມຢູ່ ຖືວ່າເຂົ້າທ່າລະ. ຂີ້ຄວາຍ. ຮະ? ຂີ້ຄວາຍ. ເຮັດຄືຕົກໃຈໄດ້ເຫັນຂີ້ຄວາຍ. ຕອນແລກຈັບ ໂດຍ. ຈີ່ໆບໍ່? ໂດຍ ຕອນແລງມັນມີ. ຕອນແລງເນາະ. ໂດຍ. ຍາມມື້ຄືນວ່າລະໜຸນໜຸຍໆໄດ້ນີ້. ໂດຍ. ກິນບໍ່ເຈົ້າກໍໄດ້? ໂດຍ. ໂຢ. ລະຫວ່າງນີ້ແຫຼະພີ່ນ້ອງ ຊິຕຽມເຮັດເຮືອນນ້ອງເພິ່ນ ກາງໆນີ້ນະ ພໍດີງາມແຫຼະນີ້. ມັນຊິບໍ່ຕຸກັບເຮືອນໂຕນັ້ນໂພດບໍ່? ຮື້ອອກບໍ່ເຮືອນໂຕນີ້? ມ້າງກ່ອນບໍ່? ບໍ່. ບໍ່ມ້າງກໍໄດ້ເນາະ ແຕ່ວ່າມັນຊິຕິດພີ້ໜ້ອຍໜຶ່ງເດ້. ເປັນຫຍັງ? ບຽດໆພີ້ແລ້ວນີ້ ໄດ້ຢູ່. ໄປ ນ້ອງມາພີ້ບັດນີ້ ໃສ່ນ້ອງນີ້ເດ້. ໂອ້ຍ ໄຫ້ຫຍັງເດ້ນະເດ້ ໄຫ້ຫຍັງ ໄຫ້ຫຍັງ? ໂອ້ໂຫ ຮ້ອນມາແລ້ວ ນີ້ກໍໄດ້ ໄປມາແລ້ວ ໜ້ອຍໆມາແລ້ວ. ອັນພອນຄຳແມ່ນບໍ່ວະ? ແມ່ນແຫຼະເນາະ. ເອົາພີ້ ລົງມາພີ້ ເອົານີ້ໃຫ້ລູກເຈົ້ານີ້ ພອນຄຳ ລາພອນ ພອນຄຳ ນ້ອງ ຫຳນ້ອຍ ຄຳເຈົ້າ. ເຕີຈານນົມແນ່ປຸງກະປື. ເອົາໄວ້ໃຫ້ ໄປໃຫ້ລູກເຈົ້າເດີ. ໄອ້ຊື້ມາ ເອົ້າ ຄືວ່າ ລາວຢືມ ລາວຢືມ. ໃຜຢືມ? ຢືມກ່ອນລາວ. ໂອ້ຍ ບໍ່ຕູນຢືມບໍ່? ຄືວ່າອ້າຍຊື້ມາສາມແພັກ ສະເນາະ ບັດຫາຍແພັກໜຶ່ງ. ໂອເຄ ເອົາ ອ້າຍຊື້ໃຫ້ເດີ ອ້າຍຊື້ໃຫ້ ອັນ ຊື້ໃຫ້ລູກເຈົ້າ. ຢູ່ນຳບ່າວຕູນແພັກໜຶ່ງບໍ່? ເອົາໄປໃຫ້ໃຜ? ໃຫ້ລູກຄົນໃດ? ໃຫ້ພອນເພັດ. ເຈົ້າໂຕຮອດບໍ່ຮູ້. ໂອເຄ ເອົາມາກິນຢູ່ແລ້ວຫວາ? ລູກເຈົ້າກິນຢູ່ແລ້ວຫວາ? ໂດຍ. ໂອເຄ ໂອເຄ ພີ່ນ້ອງເອີຍ ອັນນ້າສາວເຈົ້າຢູ່ເຮືອນບໍ່? ຢູ່. ແຕ່ຈັກໜ່ອຍຮ້ອງເພິ່ນມານີ້ເດີ ໄປຮ້ອງເພິ່ນມານີ້ ອ້າຍຊິເອົາອັນນີ້ມາໃຫ້ເພິ່ນ ມີແນວໃຫ້ຢູ່. ໂດຍ. ຈັ່ງວ່າກັນ. ໄປພີ່ນ້ອງ ສຳລັບຄລິບນີ້ເຮົາຂໍໂຕຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ຄ່ຳມືດຕື່ນຕາ ຢູ່ເຮືອນນ້ອງພອນຄືເກົ່າ. ໄປຈ້ອຍເພິ່ນກິນໂລດຫະ ກິນໄດ້ຢູ່ຕິເນາະ ເດັກນ້ອຍ. ໃຫ້ຊີ້ໄດ້ຫະ ຊີ້ໄດ້ຫະ. ພີ່ນ້ອງເອີຍ ລາວບໍ່ສະບາຍ ລາວ ບໍ່ສະບາຍຕິ? ໂດຍ ລາວເປັນໄຂ້. ກໍບາບ ໄປ ຢູ່ດີມີແຮງພີ່ນ້ອງ ບາຍບາຍເດີ. ເຈົ້າ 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 ເຈົ້າ.